ໃນຄລິບນີ້ຈະເວົ້າເຖິງ 144,000 ຄົນໃນພະຄຳພີພະນິມິດບົດທີ 7 ທີ່ໄດ້ຮັບການປະທັບຕາ. ໃນພະຄຳພີຂໍ້ນີ້ເຮັດໃຫ້ຄຣິສຕຽນສັບສົນເປັນຢ່າງຍິ່ງເນາະ ແລະກະເຮັດໃຫ້ອາຈານສິດຍາພິບານທັງຫຼາຍ, ຫຼາຍໂບດຫຼາຍຄຣິສຕະຈັກກະນຳໄປສອນຜູ້ເຊື່ອ, ນຳໄປສອນສະມາຊິກໂບດທີ່ຜິດໆຖືກໆ ແລ້ວກໍບໍ່ໄດ້ເຂົ້າໃຈຢ່າງແທ້ຈິງເນາະ. ມີບາງໂບດຍັງເຂົ້າໃຈວ່າ 144,000 ຄົນເນີ້ຍ ແມ່ນຜູ້ທີ່ພະເຈົ້າຈະປະທານມົງກຸດໃຫ້ມີແຕ່ເທົ່ານີ້. ຫຼາຍຄຣິສຕະຈັກກໍເຂົ້າໃຈວ່າ ພະເຈົ້າຈະປະທານມົງກຸດໃຫ້ແຕ່ລະຄົນມີແຕ່ 144,000 ຄົນ ແລ້ວກໍບອກກັບສະມາຊິກໂບດວ່າ ເຮົາຕ້ອງເປັນໜຶ່ງໃນນັ້ນໃຫ້ໄດ້, ເຮົາຕ້ອງເປັນໜຶ່ງໃນ 144,000 ຄົນທີ່ຖືກປະທັບຕານັ້ນໃຫ້ໄດ້. ອັນນັ້ນແມ່ນເຂົ້າໃຈຜິດເນາະ, ເຂົ້າໃຈຜິດຢ່າງຫຼວງຫຼາຍ. ທີ່ຈິງແລ້ວ 144,000 ຄົນໃນພະຄຳພີພະນິມິດບົດທີ 7 ນັ້ນ ແມ່ນພວກວົງວານອິດສະຣາເອນເທົ່ານັ້ນ, ບໍ່ກ່ຽວກັບຄຣິສຕຽນຜູ້ເຊື່ອທີ່ເປັນຕ່າງຊາດເນາະ. ພວກເຮົາເນີ້ຍ ທຸກຄົນເນີ້ຍ ເປັນຄຣິສຕຽນ, ເປັນຢິວໃນຄວາມເຊື່ອ, ເປັນຢິວແທ້ໃນຄວາມເຊື່ອ. ແຕ່ວ່າໃນພະຄຳພີພະນິມິດບົດທີ 7 ກ່າວເຖິງ 144,000 ຄົນນັ້ນ, ນັ້ນໝາຍເຖິງວົງວານອິດສະຣາເອນເທົ່ານັ້ນ. ຖ້າທຸກຄົນໄປອ່ານເບິ່ງດີໆແລ້ວ, ທູດສະຫວັນນັ້ນນະ ຈະເວົ້າເຖິງສະເພາະແຕ່ວົງວານອິດສະຣາເອນ, ບໍ່ກ່ຽວກັບຜູ້ເຊື່ອຕ່າງຊາດ. ໃນເຫດການການປະທັບຕາຂອງທູດສະຫວັນທີ່ຈະປະທັບຕາໃສ່ໜ້າຜາກຂອງຊາວອິດສະຣາເອນ 144,000 ຄົນນີ້ ຈະເປັນເຫດການທີ່ເກີດຂຶ້ນໃນລະຫວ່າງເລີ່ມຕົ້ນເຂົ້າກລີຍຸກ 7 ປີແຫ່ງຄວາມທົນທຸກທໍລະມານ. ຈະປະທັບຕາ 3 ປີເຄິ່ງແລກ ຕອນເລີ່ມຕົ້ນເຂົ້າກລີຍຸກ. ໃນພະຄຳພີພະນິມິດບົດທີ 7 ຂໍ້ທີ 3 ກ່າວວ່າ, ເທວະດາຕົນນັ້ນກ່າວວ່າ, ຢ່າທຳລາຍແຜ່ນດິນ, ທະເລ ຫຼື ຕົ້ນໄມ້, ຈົນກວ່າເຮົາຈະປະທັບຕາໃສ່ໜ້າຜາກຂອງບັນດາຜູ້ຮັບໃຊ້ຂອງພະເຈົ້າຂອງພວກເຮົາເສຍກ່ອນ. ຂໍ້ທີ 4 ແລ້ວຂ້າພະເຈົ້າໄດ້ຍິນວ່າ ຈຳນວນຜູ້ໄດ້ຮັບການປະທັບຕາຂອງພະເຈົ້າໃສ່ໜ້າຜາກນັ້ນມີ 144,000 ຄົນ. ຄົນເຫຼົ່ານີ້ມາຈາກ 12 ຕະກຸນໃນພວກອິດສະຣາເອນ. ພະຄຳພີສອງຂໍ້ນີ້ຢັ້ງຢືນໄດ້ຊັດເຈນວ່າ 144,000 ຄົນທີ່ຖືກປະທັບຕານະ ທີ່ເປັນຜູ້ຮັບໃຊ້ຂອງພະເຈົ້າໃນເວລານັ້ນນະ ແມ່ນວົງວານອິດສະຣາເອນ ທີ່ມາຈາກ 12 ຕະກຸນຂອງອິດສະຣາເອນ. ບໍ່ກ່ຽວພວກເຮົາ, ບໍ່ກ່ຽວກັບຜູ້ເຊື່ອທີ່ເປັນຄຣິສຕຽນຕ່າງຊາດໃນສາຍເລືອດ, ແຕ່ພວກເຮົາເປັນຢິວແທ້ໃນຝ່າຍວິນຍານ. ແຕ່ອັນນີ້ແມ່ນເວົ້າເຖິງວົງວານອິດສະຣາເອນທີ່ຈະໄດ້ຮັບການປະທັບຕາ ມີແຕ່ 144,000 ຄົນນັ້ນ, ແລ້ວເຫຼືອນັ້ນແມ່ນພວກເຮົາທີ່ເປັນຊາວຕ່າງຊາດ. ຢູ່ໃສ? ເວົ້າເຖິງພວກເຮົາຢູ່ຂໍ້ໃດ? ພະຄຳພີຈະເວົ້າເຖິງພວກເຮົາໃນຂໍ້ທີ 9 ເນາະ. ທ່ານໂຢຮານກ່າວເຖິງພວກເຮົາຢູ່ໃນຂໍ້ທີ 9 ກ່າວວ່າ, ຫຼັງຈາກນັ້ນຂ້າພະເຈົ້າໄດ້ເຫັນປະຊາຊົນຈົນນັບບໍ່ຖ້ວນ. ພວກເຂົາເຫຼົ່ານີ້ມາຈາກທຸກປະເທດ, ທຸກເຜົ່າ, ທຸກຊາດ, ທຸກພາສາ. ຄົນເຫຼົ່ານີ້ນຸ່ງເຄື່ອງຄຸມສີຂາວ, ຖືກ້ານຕານ, ຢືນຢູ່ຕໍ່ໜ້າບັນລັງ ແລະ ຊ້ອງໜ້າພະເມສານ້ອຍ. ອັນນີ້ແມ່ນທ່ານໂຢຮານກ່າວເຖິງພວກເຮົາ. ພວກເຮົາຄືຄົນຈຳນວນຫຼວງຫຼາຍທີ່ມາຈາກທຸກປະເທດ, ທຸກເຜົ່າ, ທຸກຊາດ, ທຸກພາສາ, ທີ່ເຮົາໄດ້ໄປຢືນຊ້ອງໜ້າພະເມສານ້ອຍ ຖືກ້ານຕານ. ນີ້ໝາຍເຖິງພວກເຮົາເນາະ. ນີ້ຄືພວກເຮົາ. ຫຼາຍໂບດຫຼາຍຄຣິສຕະຈັກ, ອາຈານສິດຍາພິບານ, ອາຈານນ້ອຍ, ອາຈານໃຫຍ່ ກໍພາກັນສອນໃນເລື່ອງນີ້ເນາະ ຢ່າງຜິດໆຖືກໆ ແລ້ວກໍເວົ້າກັບສະມາຊິກໃນໂບດວ່າ ເຮົາຕ້ອງເປັນໜຶ່ງໃນຫັ້ນໃຫ້ໄດ້. ທີ່ຈິງແລ້ວຫຼົງປະເດັນເນາະ. 144,000 ຄົນນີ້ ສະເພາະວົງວານອິດສະຣາເອນເທົ່ານັ້ນ. ທີ່ທ່ານໂຢຮານກ່າວໃນຂໍ້ຕໍ່ໄປຄືຂໍ້ທີ 5 ເນາະ, ໃນພະນິມິດບົດທີ 7 ຂໍ້ທີ 5. ອັນນີ້ໃຫ້ທຸກຄົນໄປອ່ານເອົາເອງເນາະ. ແລະ ມີຄຳຖາມວ່າ ເອົ້າ ທີ່ຖືກປະທັບຕານະ ມີແຕ່ 144,000 ຄົນເທົ່ານີ້ຫວາ? ມີແຕ່ອິດສະຣາເອນເທົ່ານັ້ນຫວາທີ່ຖືກປະທັບຕາ? ບໍ່ແມ່ນເນາະ, ບໍ່ແມ່ນມີແຕ່ເທົ່ານີ້. ພວກເຮົາຜູ້ຊະນະທຸກຄົນຖືກປະທັບຕາແລ້ວ. ເບິ່ງໃນພະຄຳພີເອເຟໂຊ ບົດທີ 4 ຂໍ້ທີ 30 ກ່າວໄວ້ວ່າ, ຢ່າເຮັດໃຫ້ພະວິນຍານບໍລິສຸດຂອງພະເຈົ້າເສຍພະໄທ, ເພາະໂດຍພະວິນຍານນັ້ນ ເຈົ້າທັງຫຼາຍໄດ້ຊົງຖືກປະທັບຕາໝາຍໄວ້ ເພື່ອວັນທີ່ຈະຊົງໄຖ່ໃຫ້ພົ້ນ. ນັ້ນ ເຫັນບໍ່? ພວກເຮົາທຸກຄົນຖືກປະທັບຕາແລ້ວໂດຍພະວິນຍານບໍລິສຸດ. ເອເຟໂຊນີ້ຢັ້ງຢືນໄດ້ຢ່າງຊັດເຈນເລີຍວ່າເຮົາຖືກປະທັບຕາແລ້ວໂດຍພະວິນຍານບໍລິສຸດ, ແຕ່ 144,000 ຄົນຖືກປະທັບຕາໂດຍທູດສະຫວັນ. ພວກເຮົາຖືກປະທັບຕາໂດຍພະວິນຍານບໍລິສຸດ. ທ່ານໂຢຮັນຈຶ່ງບໍ່ກ່າວເຖິງພວກເຮົາໃນພະຄຳພີບົດນີ້, ເພາະວ່າພວກເຮົາຖືກປະທັບຕາແລ້ວເດ້. ແຕ່ວ່າພວກອິດສະຣາເອນຫາກໍໄດ້ເປັນຜູ້ຊະນະຂຶ້ນມາໃນຊ່ວງກຣີຍຸກ 3 ປີເຄິ່ງແລກ, ພວກເຂົາຖືກຮັບຂຶ້ນມາ. ພະເຈົ້າກະໃຫ້ທູດສະຫວັນປະທັບຕາໃຫ້, ແຕ່ພວກເຮົາຖືກປະທັບຕາແລ້ວໂດຍພະວິນຍານບໍລິສຸດ. ມາຮອດນີ້ທຸກຄົນກໍໜ້າຈະເຂົ້າໃຈແລ້ວວ່າ 144,000 ຄົນນັ້ນບໍ່ແມ່ນພວກເຮົາ, ແຕ່ວ່າແມ່ນວົງວານອິດສະຣາເອນ. ສ່ວນພວກເຮົາແລ້ວຢູ່ໃນຂໍ້ທີ 9 ໃຫ້ໄປອ່ານຄືນພະນິມິດບົດທີ 7 ຂໍ້ 9 ອັນນັ້ນແມ່ນພວກເຮົາ ແລະ ພວກເຮົາຖືກປະທັບຕາແລ້ວໂດຍພະວິນຍານບໍລິສຸດ. ເຮົາຈຶ່ງບໍ່ໄດ້ຖືກປະທັບຕາອີກ, ເຮົາຈຶ່ງບໍ່ໄດ້ໃຫ້ທູດສະຫວັນປະທັບຕາອີກ. ເຮົາຖືກປະທັບຕາແລ້ວໂດຍພະວິນຍານບໍລິສຸດ. ເອເມນ.